ຕູ້ເຢັນລຸ້ນສອງປະຕູ ແລະ ລຸ້ນສີ່ປະຕູ ເລືອກລຸ້ນໃດດີ? ມາເບິ່ງລາຍລະອຽດນຳກັນ. ມື້ນີ້ພີ່ໆຈະມາເຈາະເລິກເອົາລາຍລະອຽດທີ່ສຸດໃຫ້ລູກຄ້າທຸກທ່ານໄດ້ເຫັນກັນເລີຍ. ໂຕນີ້ເປັນແບຣນໄຮເອີ ຂະໜາດ 16 ຄິວ ເຊັ່ນດຽວກັນເດີ້. ໂຕນີ້ແມ່ນເຄື່ອງແບຣນແທ້ ສູນໄທ ຂອງແທ້ກັນເລີຍເດີ້. ຂະໜາດ 16 ຄິວ ແລະ 16.1 ຄິວ ທີ່ຈະເປັນສີ່ປະຕູໂຕນີ້ເລີຍນະ. ມາເບິ່ງໂຕ 16 ຄິວກັນກ່ອນ. ນີ້ ສ່ວນຊ່ອງຟຣີເຊີ ມັນຈະມີ Double Ice Maker ໂຕນີ້ມາໃຫ້. ນີ້ ລູກຄ້າສາມາດເຮັດນ້ຳຮ້ອນເອງໄດ້ເລີຍນະ. ແລ້ວກໍມີຖ່ານໂຕນີ້ມາໃຫ້ອີກໜຶ່ງອັນ, ມີດອກໄຟສ່ອງແສງສະຫວ່າງ ແລະກະການປັບອຸນຫະພູມແມ່ນແຍກທາງເທິງປັບຕ່າງຫາກ, ທາງລຸ່ມປັບຕ່າງຫາກເດີ້. ດັນມາດ້ານຂວາສຸດກໍຄືແຮງສຸດເນຍ, ມັນຈະປັບມິນຫາແມັກໂຕນີ້ກັນເລີຍ. ແລະທີ່ສຳຄັນຄືກິ່ນອາຫານຄາວຢ່າງໜ້ອຍໜຶ່ງນີ້ ມັນມີລະບົບກຳຈັດກິ່ນນຳເດີ້. ແລະກະໂຕນີ້ສຳລັບຖ່ານລຸ່ມ ລູກຄ້າສາມາດປັບລະດັບໄດ້ຕື່ມເດີ້. ນີ້ ປັບລະດັບໂຕນີ້ເລີຍນີ້, ລູກຄ້າສາມາດປົດລັອກໂຕນີ້, ກົດຄ້າງໄວ້ 3 ວິ, ກົດປຶບ ນະ ມັນປົດລັອກລະ. ໂຕນີ້ມັນລັອກນະ, ເມື່ອກີ້ນີ້ມັນເປີດລັອກລະ. ລູກຄ້າຕ້ອງກົດນີ້, ໂຕນີ້ມັນບໍ່ໂຊລັອກ, ສະແດງວ່າເຮົາສາມາດປັບອຸນຫະພູມໄດ້. ນີ້ Super Cool ຫຼືວ່າແບບ Eco, ຖ້າເຮົາປັບ Eco ເຮົາກົດຄ້າງໂຕນີ້ໄວ້ 3 ວິ. ນີ້ Eco ເນາະ, ມັນຈະຂຶ້ນອຸນຫະພູມປະມານ 3 ອົງສາເນາະ. ນີ້ ຫຼືວ່າເຮົາກົດປັບອຸນຫະພູມໄດ້ເລີຍເນາະ. ເຮົາສາມາດປັບ 1 ອົງສາ 2 3 4 5 ຮອດ 8 ອົງສາ. ເບີເຢັນທີ່ສຸດກໍຄືເບີ 1 ອົງສາໂຕນີ້ເດີ້ນະ. ພີ່ໃຫ້ແນະນຳປະມານເບີ 3 ອົງສາ, ມັນຈະເປັນໂໝດ Eco ເນາະ. ແລ້ວກໍຊ່ອງໂຕນີ້ ສຳລັບຊ່ອງນີ້ມັນຈະສາມາດໃສ່ອາຫານ ເຊັ່ນ ເອົາລູກຄ້າໃສ່ຊີ້ນສົດໄດ້ເລີຍເນາະ ຫຼືວ່າໃສ່ເປັນເຄື່ອງດື່ມຈັ່ງຊີ້ ນີ້ຮູບກະປ໋ອງຈັ່ງຊີ້ ນີ້ ຫຼືວ່າໃສ່ຊີສ ນີ້ໃສ່ໄດ້ເຊັ່ນດຽວກັນເນາະ. ມີດອກໄຟສ່ອງແສງສະຫວ່າງເຖິງສອງດອກເນາະ, ໂຕຖ່ານລຸ່ມຕ່າງຫາກນີ້ ແລ້ວກະໂຕສ່ອງແສງດ້ານເທິງລົງມາ ເຮັດໃຫ້ມັນແຈ້ງສະຫວ່າງໃນຍາມກາງຄືນ ເຮົາຫຍິບຈັບອາຫານກະງ່າຍໆເນາະ. ໂຕນີ້ລາຄາຈາກປົກກະຕິແມ່ນ 10 ປາຍກວ່າລ້ານເດ້ ໂຕນີ້ເນາະ, ພີ່ໆຈັດໃຫ້ພຽງແຕ່ 8,900,000 ກີບເທົ່ານັ້ນເດີ້. ໄຮເອີ 16 ຄິວ ລຸ້ນສອງປະຕູ. ແລ້ວມາເບິ່ງລຸ້ນສີ່ປະຕູ, ໂຕນີ້ຈະເປັນໜ້າກະຈົກກັນເລີຍ. ນີ້ ໂຕນີ້ຂໍ້ດີຂອງໜ້າກະຈົກຄືເວລາລູກຄ້າເຮັດເສດອາຫານ ຖືກວ່າມືເຮົາເປື້ອນຈັ່ງຊີ້ ເອົາທິຊູເຊັດສະບາຍ ເຊັດລ້າງອະນາໄມງ່າຍໆເນາະ ແລະສີກໍບໍ່ຕາຍໄວ. ນີ້ ຂໍ້ເສຍຢ່າເອົາຂອງແຂງມາຕຳເນາະ ດຽວມັນຊິແຕກເນາະ. ແຕ່ວ່າໂຕນີ້ກໍເປັນກະຈົກອົບລະ ເວລາມັນແຕກມັນກໍຈະເປັນເມັດເປັນເມັດເນາະ ມັນຈະບໍ່ເປັນເສດໃຫຍ່ໆບາດມືເນາະ. ໂຕນີ້ທີ່ສຳຄັນຄືໂຕນີ້ມີໂອໂຕ້ເຊັດແບບ AI ນຳເນາະ. ໂຕນີ້ກໍເວລາເຮົາຈະປັບອຸນຫະພູມ ເຮົາຕ້ອງກົດໂຕນີ້ເຊັ່ນດຽວກັນ ຄ້າງໄວ້. ນີ້ ມັນປົດລັອກແລ້ວເດີ້ Temperature Set ຍັງບໍ່ທັນປົດລັອກເທື່ອ ຕ້ອງກົດຄ້າງໄວ້ 3 ວິ ປົດລັອກລະ. ໂໝດໂອໂຕ້ AI ນີ້ ມັນຈະຕັ້ງມາ -19 ຫາ 5 ອົງສາ. -19 ໝາຍເຖິງວ່າຊ່ອງຟຣີເຊີຢູ່ດ້ານລຸ່ມ. ໂຕດ້ານລຸ່ມນີ້ແມ່ນມັນສາມາດເຮັດອຸນຫະພູມຕິດລົບເຖິງ 23 ອົງສາກັນເລີຍເນາະ ທັງສອງຟາກໂຕນີ້. ສຽບແປັບດຽວນີ້ເຢັນຈັດ. ສຳລັບດ້ານເທິງເນາະ ສີ່ປະຕູ ນີ້ ໂຕເທິງນີ້ມັນຈະປັບອຸນຫະພູມ 1 ຫາ 8 ອົງສາເນາະ. ໂຕນີ້ມັນຈະເປັນການສົ່ງລົມແບບ 360 ອົງສາ ເຮັດໃຫ້ຄວາມເຢັນທົ່ວເຖິງກັນເບິດທຸກໂຊນເລີຍເນາະ. ໂຕນີ້ເຮົາເປັນເມຈິກໂຊນ ຄ້າຍໆຄືກັນກັບໂຕເມື່ອກີ້ ມີດອກໄຟສ່ອງແສງສະຫວ່າງນີ້ໃນຊ່ອງແຊ່ເຢັນໂຕນີ້. ສ່ວນໂຕດ້ານລຸ່ມ ຊ່ອງຟຣີເຊີທາງລຸ່ມແມ່ນບໍ່ມີໄຟສ່ອງແສງສະຫວ່າງເດີ້ ຈະມີແຕ່ໂຕ 16 ຄິວໂຕນັ້ນ. ນີ້ ວັດເວລາ ລູກຄ້າບໍ່ຢາກໃຫ້ມັນເສຍຄວາມເຢັນຫຼາຍ ເຮົາສາມາດເປີດຂ້າງດຽວຈັ່ງຊີ້ກໍໄດ້ເນາະ ຫຼືວ່າໂຕທາງຊ່ອງຟຣີເຊີ ລູກຄ້າກໍສາມາດເປີດຂ້າງດຽວຈັ່ງຊີ້ກໍໄດ້. ສຳລັບໂຕນີ້ຈາກລາຄາປົກກະຕິແມ່ນ 30,000 ກວ່າບາດເນາະ, ມື້ນີ້ພີ່ໆຈັດໃຫ້ພຽງແຕ່ 20,000 ປາຍກວ່າບາດເທົ່ານັ້ນເດີ້. ລາຄາຖືກ ເງິນກີບແມ່ນ 17,720,000 ກີບເທົ່ານັ້ນ. ໄຮເອີຂະໜາດ 16.1 ຄິວ ລຸ້ນສີ່ປະຕູ. ລູກຄ້າທ່ານໃດຢາກມາເບິ່ງສິນຄ້າຕົວຈິງ ມາສຳຜັດຕົວຈິງໄດ້ທີ່ຮ້ານພີພີ ທີ່ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີ້. ພີພີ ມືອາຊີບ ວ່ອງໄວ ໂປ່ງໃສ ທັນສະໄໝ. ຂອບໃຈ.